ຄືມາກາງຢູ່ພີ້? ມັນໄດ້ອ່າງນອນອັນນີ້. ໃຜນອນນະ? ອ່າງ. ອ້າວ ຜູ້ຍິງ. ໄດ້ເຫັນ. ໂອ້ ອ້າຍຕົ້ນ. ແມ່ນ ເຂົາເຫັນວ່າ ຈະມັນປຽກເບິດ. ມັນຮົ່ວຢູ່ໃສ? ຢູ່ບ່ອນນີ້? ແມ່ນ. ໃນຫ້ອງນີ້ມີຈັກບ່ອນມັນຮົ່ວ? ມີແຕ່ບ່ອນດຽວ. ມີແຕ່ບ່ອນດຽວ. ອ້າວ ລັອກທາງໃນ. ແລ້ວຊິເຂົ້າບາດໃດ? ຊິເຂົ້າທາງໃດບາດນີ້? ເອົາແລ້ວ ເຮັດແນວໃດເດນີ້ເດ? ຕົກບໍ່? ໃຫ້ນ້ອງເປັນຄົນຂຶ້ນເອງ ຫຼືວ່າໃຜເປັນຄົນຂຶ້ນ? ຂຶ້ນເອງ. ຂຶ້ນເອງ? ໂດຍ. ຂຶ້ນໄດ້ເສີຍ? ເອີ ຂຶ້ນເລີຍ. ຄົນຫຼືກັບແກ່ວະພີ່ນ້ອງ? ເປັນໃດ ດີໃຈບໍ່ເອື້ອຍ? ດີໃຈເນາະ. ດີໃຈ ດີໃຈບໍ່? ອັນ ໄປໄດ້ ລູກໆເພິ່ນເນາະ. ສົນໃຈ. ດີໃຈແບບ ຂໍໃຫ້ອາຍຸໝັ້ນຂວັນຍືນ. ຄວາມເຈັບຢ່າສູ່ໄດ້. ຄວາມເຈັບຢ່າສູ່ໄດ້. ຄວາມໄຂ້ຢ່າສູ່ມີ. ຄວາມໄຂ້ຢ່າສູ່ມີ. ປາສະຈາກໂລກໄພໄຂ້ເຈັບ. ປາສະຈາກໄຂ້ເຈັບ. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸ. ສາທຸ. ນົບອີກ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລ້ວກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະບ່າວຫຼ້ານ້ອຍກະໄດ້ຊິພາມາອັບເດດເຮືອນຂອງນ້ອງຕຸ້ຍເນາະພີ່ນ້ອງ. ຫຼັງຈາກທີ່ເຮົາຂຶ້ນເຮືອນເປັນທີ່ລຽບຮ້ອຍເນາະພີ່ນ້ອງເນາະ ເຮົາກະຊິມາອັບເດດຊີວິດການເປັນຢູ່ຫຼັງຂຶ້ນເຮືອນໃໝ່ຂອງເພິ່ນເນາະພີ່ນ້ອງ ວ່າເປັນຈັ່ງໃດຈັ່ງໃດເນາະ. ກະຄືວ່າເຮືອນຫຼັງເກົ່າຂອງເພິ່ນນະ ຄືຈັ່ງວ່າເຫັນແອ້ມແລ້ວເນາະພີ່ນ້ອງເນາະ. ດຽວເຮົາຈັ່ງໄປສອບຖາມເພິ່ນນຳຫຼັງເລື່ອງເຮືອນຫຼັງໃໝ່ຫຼັງເກົ່າກໍໄດ້ເນາະ. ແຕ່ວ່າຕອນນີ້ເຮົາຊິພາທຸກຄົນມາເບິ່ງລາຍລະອຽດເຮືອນຫຼັງໃໝ່ກ່ອນພີ່ນ້ອງເນາະ. ລາຍລະອຽດກໍຄື ເພິ່ນຫາອັນກະຖັງມາໂຕ່ງນ້ຳຢູ່ນະພີ່ນ້ອງ. ນີ້ໝ່ອງນີ້ເນາະ ຫາກະຖັງມາໂຕ່ງນ້ຳມ້ຽນ. ອັນນີ້ກໍສາມາດເຮັດນ້ຳໃຊ້ກໍໄດ້ ນ້ຳກິນກໍໄດ້ເນາະ. ແຕ່ວ່າເຮັດນ້ຳໃຊ້ຫັ້ນແຫຼະດີ ນ້ຳກິນມັນບໍ່ຄ່ອຍສະອາດພີ່ນ້ອງ. ນີ້ ຈັກນ້ອງຕຸ້ຍຢູ່ໃສດຽວນີ້? ໂອ້ ຢູ່ເທິງພຸ້ນ. ຊິໄດ້ຂຶ້ນໄປຫາເພິ່ນຢູ່ເທິງຄັບ. ກ່ອນຊິຂຶ້ນໄປຫາເພິ່ນຢູ່ເທິງ ກະສຳຫຼວດຢູ່ລຸ່ມກ່ອນເນາະພີ່ນ້ອງເນາະ. ໃຫ້ທຸກຄົນເບິ່ງກັນ ເພື່ອວ່າ FC ຍັງຢາກຮູ້ວ່າເພິ່ນຂຶ້ນເຮືອນແລ້ວ ເພິ່ນເຮັດອີ່ຫຍັງຢູ່ແດ່ເນາະ. ອັນລະບົບໄຟເພິ່ນເດ້ ຍ້າຍຂຶ້ນມາເຮືອນເພິ່ນຫຼືຍັງເນາະ. ເຮົາກະຊິມາອັບເດດໃນມື້ນີ້ເນາະພີ່ນ້ອງເນາະ. ກະຄືວ່າຕອນທີ່ເພິ່ນບໍ່ທັນໄດ້ຂຶ້ນເຮືອນໃໝ່ເນາະພີ່ນ້ອງ ເຮົາກະຊິສັງເກດເຫັນສາຍໄຟໄດເດ້ພີ່ນ້ອງ ເຫັນບໍ່? ສັງເກດເຫັນວ່າມັນຊິຢູ່ເຮືອນຫຼັງເກົ່າເນາະພີ່ນ້ອງ. ແຕ່ພໍເພິ່ນຂຶ້ນເຮືອນຫຼັງໃໝ່ ເຮົາກະສັງເກດເຫັນສາຍໄຟແລ່ນມາທາງນີ້ເນາະ ກະຄືຂຶ້ນເຮືອນຫຼັງໃໝ່ເນາະພີ່ນ້ອງ. ກະເຮົາຊິຂຶ້ນໄປເບິ່ງຢູ່ເທິງເນາະ ແລ້ວຈັ່ງວ່າໄປເບິ່ງເຮືອນຫຼັງເກົ່າເນາະ. ອັນນີ້ກະເພິ່ນຜູກແຂນເນາະ. ມື້ນັ້ນເຮົາບໍ່ໄດ້ສັງເກດວ່າເພິ່ນຜູກຫຼືບໍ່ເນາະ. ອັນນີ້ຜູກເສົາເຮືອນນີ້ນະ ເສົາບັນໄດນີ້ນະພີ່ນ້ອງ. ມື້ນັ້ນເຮົາບໍ່ໄດ້ສັງເກດ ໜ້າຈະຜູກນຳຫຼັງລະມັ້ງເນາະ. ເພິ່ນໜ້າຈະຜູກນຳຫຼັງເນາະພີ່ນ້ອງ. ອັນນີ້ຄັນໄດຂອງເພິ່ນ ກະທັງມີທັງຂີ້ບົ້ງຂີ້ແບ້ ຂີ້ງົວ ຂີ້ຫຍັງແຫຼະພີ່ນ້ອງ ເພິ່ນບໍ່ທັນກວາດເນາະ. ເພາະວ່າອັນສັດລ້ຽງນຳອັນນີ້ຫຼາຍເນາະ ສັດລ້ຽງຫຼາຍແລ້ວມັນກະອາດຈະມາຢືນມາເບິ່ງມາແຍງແດ່ກະວ່າກັນເນາະ. ແຕ່ວ່າຕ້ອງໃຫ້ນ້ອງເພິ່ນປັດກວາດເລັກນ້ອຍເນາະ. ໄປ ຂຶ້ນເທິງຕໍ່ບັດນີ້ພີ່ນ້ອງ. ຕອນນີ້ເຈົ້າຂອງເຮືອນເພິ່ນກະຢືນຖ້າເປັນທີ່ຮຽບຮ້ອຍເນາະ. ໂອ້ຍ ພີ່ນ້ອງ ຂຶ້ນເຮືອນໃໝ່ຂອງນ້ອງຕຸ້ຍ. ເຫັນອັນນີ້ ດຽວຈັ່ງຊິສອບຖາມນຳຫຼັງ. ອັນນີ້ກ່ອນອື່ນກະຂໍສະບາຍດີນ້ອງຕຸ້ຍເນາະ. ສະບາຍດີນ້ອງຕຸ້ຍເດີ. ອີ່ຫຍັງອັນນີ້? ອີ່ຫຍັງອັນນີ້? ມຸ້ງ. ມຸ້ງ. ຄືມາກາງຢູ່ພີ້? ມັນໄດ້ອ່າງນອນອັນນີ້. ໃຜນອນນະ? ອ່າງ. ອ້າວ. ແມ່ນ. ຜູ້ຊາຍນະບໍ່? ຜູ້ຍິງ. ຜູ້ຍິງ. ມັນໄດ້ເຫັນ. ໂອ້ ອ້າຍຕົ້ນ. ແມ່ນ. ພີ່ນ້ອງ ກະຄື ແມ່ນໆໆໆ ຜູ້ພີ່ນ້ອງ ອ້າຍຕົ້ນເພິ່ນຮື້ເຮືອນເພິ່ນເນາະ. ໂດຍ. ໂອ້ ເຮົາກະນຶກວ່ານ້ອງຕຸ້ຍມານອນຢູ່ນອກ ກະຄືອັນທີ່ມຸ້ງມາກາງຢູ່ນີ້ເນາະ ທາງຄອບຄົວຂອງອ້າຍຕົ້ນ ເພິ່ນກຳລັງຊິເສີມເຮືອນເນາະ ເຮັດເຮືອນໃໝ່ ເສີມເຮືອນນັ້ນໃຫ້ມັນໃໝ່ຂຶ້ນຫັ້ນນະ ແຕ່ກະເພິ່ນມ້າງອອກໝົດເລີຍເນາະ. ໂດຍ ເພິ່ນກໍເລີຍມາອາໄສນ້ອງນອນຢູ່ນີ້ກ່ອນ. ໂດຍ. ຈັກມື້ແລ້ວເພິ່ນມານອນນີ້? ສີ່ມື້. ສີ່ມື້ແລ້ວ. ໂດຍ. ສະແດງວ່າຕັ້ງແຕ່ຂຶ້ນເຮືອນພຸ້ນລະ. ແມ່ນ ແຕ່ຂຶ້ນເຮືອນຕອນນັ້ນກໍມານອນຢູ່ນີ້ລະສາມມື້. ສາມມື້ເນາະ. ອ້າຍຕົ້ນມານອນນີ້ ສີ່ມື້. ແລ້ວເຮືອນຫຼັງນັ້ນເດ ໃຜນອນ ເຮືອນຫຼັງເກົ່າເຈົ້າ? ບໍ່ມີໃຜ. ບໍ່ມີໃຜ. ໂດຍ. ຈັກໜ່ອຍເຮົາຊິລົງໄປເບິ່ງຕົວນັ້ນຕໍ່ເນາະ ແຕ່ກ່ອນອື່ນເບິ່ງໃນນີ້ກ່ອນພີ່ນ້ອງ. ອັນນີ້ໃຜເປັນຄົນມາຍ້າຍໃຫ້ນີ້ຮະ? ຄົນໃດອີກບາດນີ້? ເດ້. ລາວຍ້າຍເປັນບໍ່? ໂດຍ. ໂອ້ ລາວຍ້າຍເປັນເນາະ ກໍຄືໄຟນີ້ເປັນອັນໄຟຈາກໝໍ້ອັນນີ້. ແມ່ນ. ອໍ ພີ່ນ້ອງ ເປັນໄຟຈາກໝໍ້ອັນນີ້ ແລ້ວກໍໝໍ້ອັນນີ້ກໍສາກມາຈາກໂຊລາເຊວເນາະ ໂຊລາເຊວ. ນີ້ພີ່ນ້ອງ ເປັນຈັ່ງໃດນ້ອງຕຸ້ຍ ຮົ່ວບໍ່ເວລາຝົນຕົກ? ມັນຮົ່ວເລີຍ. ໃສ ມັນຮົ່ວຢູ່ໃສ? ມັນກະ ຕອນຂ້ອຍມາໄດ້ກ່ຽວເຂົ້າ ຂ້ອຍເຫັນວ່າ ຈັ່ງມັນປຽກເບິດ. ມັນຮົ່ວຢູ່ໃສ? ຢູ່ບ່ອນນີ້? ແມ່ນ. ໃນຫ້ອງນີ້ມີຈັກບ່ອນມັນຮົ່ວ? ມີແຕ່ບ່ອນດຽວ. ມີແຕ່ບ່ອນດຽວ. ນ້ອງວ່າຫຍັງເກາະ ມາແຕ່ກ່ຽວເຂົ້າ? ນ້ອງໄປກ່ຽວເຂົ້າຢູ່ໃສ? ຢູ່ບ້ານ. ບ້ານອັນໃດ? ພຸ້ນ ຢູ່ພຸ້ນ ຢູ່ເຊພຸ້ນ. ຢູ່ເຊ. ນ້ອງຕຸ້ຍໄປກ່ຽວເຂົ້າຢູ່ເຊ ໄປກ່ຽວຊ່ອຍເພິ່ນບໍ່ ຫຼືໄປກ່ຽວເຂົ້າຈ້າງ? ໄປກ່ຽວເຂົ້າຈ້າງ. ໄປກ່ຽວເຂົ້າຈ້າງ. ໂດຍ. ໄດ້ວັນລະຫຼາຍປານໃດ? ໂທ້ ວັນລະ 2 ລ້ານພຸ້ນ. ວັນລະປິດເນາະ. ໂອ້ ວັນລະປິດ. ໂອ້ ໄປກ່ຽວເຂົ້າເອົາເຂົ້າ ບໍ່ແມ່ນໄປກ່ຽວເຂົ້າເອົາເງິນ. ໂດຍ. ພີ່ນ້ອງ ເພິ່ນໄປກ່ຽວເຂົ້າເອົາເຂົ້າເນາະ. ກະໄປກ່ຽວເຂົ້າອັນມາກິນນີ້ແຫຼະເນາະ. ໂດຍ. ເອີ ກະຢາກແນະນຳຢູ່ເນາະ. ໃຜນະ ນ້ອງງຽງ? ໂອ້ຍ ຊິໄປອີ່ໃສນ້ອງງຽງ? ສະບາຍດີເດີນ້ອງງຽງ ສະບາຍດີເດີ. ໂອ້ ມ່ວນຊື່ນເນາະ ເພິ່ນໄດ້ເຮືອນຫຼັງໃໝ່ພີ່ນ້ອງ. ນ້ອງເພິ່ນກະແລ່ນກ່ອນລະ. ແລະຫ້ອງນີ້ເດ ຫ້ອງທີ່ຍັງເປັນປ່ອງນີ້ບໍ່ຮົ່ວນະ? ບໍ່ຮົ່ວ. ເອີ ລັອກແລ້ວ. ອ້າວ ລັອກທາງໃນ. ແລ້ວຊິເຂົ້າບາດໃດ? ຊິເຂົ້າທາງໃດບາດນີ້? ຂຶ້ນຢູ່ເທິງ. ເປັນໄປໄດ້ຢູ່ບໍ່ແນວນີ້? ນີ້ຂຶ້ນບ່ອນນີ້. ໃສບ່ອນຂຶ້ນ? ນີ້ ຂຶ້ນບ່ອນນີ້ກໍໄຕ່ໄປພຸ້ນ. ຂຶ້ນບ່ອນນີ້ ແມ່ນ. ໄຕ່ໄປພຸ້ນ. ແມ່ນ. ເອົາແລ້ວ ເຮັດແນວໃດເດນີ້ເດ? ບໍ່ຢ້ານຕົກບໍ່? ຫາ ນ້ອງເປັນຄົນຂຶ້ນເອງ ຫຼືວ່າໃຜເປັນຄົນຂຶ້ນ? ຂຶ້ນເອງ. ຂຶ້ນເອງ. ໂດຍ. ຂຶ້ນໄດ້ເສີຍ. ເອີ ຂຶ້ນເລີຍ. ຄົນຫຼືກັບແກ່ວະພີ່ນ້ອງ? ເອີ ເພິ່ນຂຶ້ນໄປພຸ້ນເລີຍ ກະໄປລົງຢູ່ຫ້ອງພຸ້ນ. ລະມັດລະວັງເດ້ເນາະ ເພາະວ່າອັນຕະລາຍເນາະພີ່ນ້ອງເນາະ. ເອີ ແຕ່ວ່າປະຕູນີ້ເພິ່ນນັ້ນບໍ່ໄດ້ເຮັດ ອັນນີ້ກໍລັອກຄືກັນ. ສະໄຕລ໌ດຽວກັນເລີຍພີ່ນ້ອງເອີຍ. ລັອກມັນເຮັດຫຍັງອັນນີ້? ລັອກເພື່ອໂຈນ. ລັອກເພື່ອໂຈນ. ເອີ ເພິ່ນນັ້ນປີນເຂົ້າໄປເລີຍເນາະ. ຄັນດີກໍ ມີກຸນແຈລັອກໄວ້. ຄັນດີກໍຢາກໃຫ້ມີກະແຈທາງນອກເນາະ ລັອກທາງນອກໜ້າຈະດີກວ່າ. ນ້ອງຕຸ້ຍເພິ່ນຈະບໍ່ຕ້ອງໄດ້ອັນປີນເຮືອນເພື່ອເຂົ້າປະຕູ. ໂອ້ ເຂົ້າຄູ່ມື້ນີ້ປີນຄູ່ມື້ນະ. ເຂົ້າຄູ່ມື້ນີ້ປີນຄູ່ມື້. ບໍ່ ກໍມີຄົນຢູ່ກໍບໍ່ໄດ້ລັອກ. ບໍ່ ຢ້ານວ່າແຕ່ລະເທື່ອທີ່ລັອກແມ່ນກໍຄືຂຶ້ນທາງເທິງໄປເລີຍ. ແມ່ນ. ເປັນຕາອັນຕະລາຍແທ້ບາດນີ້. ກິນແລ້ວເຂົ້າທ່ຽງນະ? ໄດ້ຫຍັງກິນເມື່ອກີ້? ກິນຈີ່ລໍ. ຈີ່ລໍ ໄດ້ມາແຕ່ໃສ? ໄປຂຸດ. ອໍ ຈີ່ລໍໄປຂຸດ. ຜູ້ໃດແດ່ໄປຂຸດ? ນ້ອງແຍງໄປຂຸດບໍ່? ຮະ? ນ້ອງແຍງໄປຂຸດ ສ່ຳດຳສຽມ ນ້ອງແຍງກັບກະໂຕ ນ້ອງແຍງກັບດຳສຽມນີ້ສ່ຳກັນເລີຍເນາະ. ໂອ້ ວ່າຊິເຂົ້າໄປເບິ່ງຫ້ອງນີ້ ບໍ່ຮົ່ວເນາະໂຕນີ້ເນາະ. ຄັນວ່າບໍ່ຮົ່ວແລ້ວກະຊິບໍ່ເຂົ້າເດ້ພີ່ນ້ອງເນາະ. ທີ່ວ່າຢາກເຂົ້າໄປເບິ່ງນີ້ ຢ້ານວ່າມັນຮົ່ວ. ມີຫ້ອງດຽວຫັ້ນທີ່ມັນຮົ່ວ ຄືຫ້ອງອັນ ຫ້ອງຜູ້ໃດທາງນັ້ນນະ? ຫ້ອງສຸດທ້າຍນະ ຫ້ອງໃຜນະ? ບໍ່ມີໃຜນອນ ນອນຫ້ອງ ນອນລວມກັນເລີຍບາດນີ້. ນອນລວມກັນເລີຍ. ຊິໄປໂຮງຮຽນລະ? ກະເປົາໄດ້ມາໃສນະ? ຊື້ ຊື້ ບ່າວຫຼ້າຊື້ ບ່າວຫຼ້າສາຍບຸນຊື້ໃຫ້. ຊິເອົາໄປໂຮງຮຽນນະ ສີພາຍໂຮງຮຽນນະ. ລະບົບໄຟເພິ່ນ ພີ່ນ້ອງ ກໍຍັງສົນໃຈຢູ່ຄືເກົ່າເນາະ ລະບົບໄຟ ເຕັມບໍ່ແບບນີ້ນະ? ມັນມີແບັດຢູ່ນະພີ່ນ້ອງເນາະ ໜ້າຈະເຕັມແຫຼະ. 13.6 ວີ ໜ້າຈະໂວນຫັ້ນແຫຼະເນາະ ຢອກມາຈາກໂວນຫັ້ນແຫຼະ. ເອົ້າ ນ້ອງມຸ້ຍບໍ່ນີ້? ສະບາຍດີເດີນ້ອງມຸ້ຍ. ສະບາຍດີ. ຊິໄປໃສ ຖືຈ້ອງຖືໄຫນຮະ? ໄປບ້ານອ້າຍແກ້ວ. ໄປບ້ານອ້າຍແກ້ວ ຊິໄປແຫຼະ. ໂອ້ ອ້າຍແກ້ວ ອັນ ມາຮັບໄປໃສນີ້ຮະ? ໄປບ້ານສະໜູນ. ບ້ານສະໜູນ. ມື້ນີ້ອ້າຍແກ້ວເພິ່ນມາສົ່ງອັນສັງກະສີໃຫ້ອ້າຍຕົ້ນເນາະ ທາງບ່າວສັນຍາເພິ່ນຊື້ມາໃຫ້ ແລ້ວກະເລີຍມາຮັບນ້ອງຕຸ້ຍໄປເລີຍ ຊິໄປດຽວນີ້ເລີຍ. ດຽວຈັກໜ້ອຍອ້າຍແກ້ວເພິ່ນມາຈອດລົດຖ້າເນາະພີ່ນ້ອງເນາະ. ເຮົາກະຊິລົງໄປເບິ່ງເຮືອນຫຼັງນັ້ນກ່ອນເນາະ. ໄປ ລົງໄປເບິ່ງກ່ອນ. ຫຼັງຈາກເຮົາລົງມາເນາະພີ່ນ້ອງເນາະ ເຮົາກະຊິມາພາພີ່ນ້ອງມາເບິ່ງເຮືອນຫຼັງເກົ່າຂອງນ້ອງຕຸ້ຍເພິ່ນເນາະພີ່ນ້ອງເນາະ. ທີ່ເຮົາເຫັນເສີມນີ້ ເຮົາກະຍັງບໍ່ຮູ້ວ່າມາແຕ່ຊອກແຕ່ໃສເດີພີ່ນ້ອງເດີເນາະ. ຈາກຂໍ້ສັນນິຖານນີ້ກະໜ້າຈະເປັນເຮືອນເກົ່າຂອງອ້າຍຕົ້ນເນາະ ທີ່ເພິ່ນນັ້ນມາເສີມໃຫ້ນ້ອງຕຸ້ຍເນາະ. ຕອນນີ້ນ້ອງຕຸ້ຍເພິ່ນກະກຳລັງຕຽມຂອງຊິຂຶ້ນໄປເມືອເຮືອນບ້ານຂອງອ້າຍແກ້ວເນາະພີ່ນ້ອງ. ກະພຸ້ນແຫຼະ ເພິ່ນຊິໄປບ້ານສະໜູນເນາະ ບ້ານສະໜູນໄຊເນາະ. ເຊິ່ງເຮົາກໍຍັງບໍ່ຮູ້ວ່າເພິ່ນຊິໄປເຮັດຫຍັງບ້ານສະໜູນໄຊເນາະ. ເຮົາຊິຂຶ້ນໄປອັບເດດເຮືອນຫຼັງນີ້ກ່ອນ ພີ່ນ້ອງ ຈັ່ງອັນໄປເນາະ. ເຮືອນຫຼັງນີ້ບໍ່ມີຄົນນອນບໍ່ນ້ອງຕຸ້ຍ? ຍັງບໍ່ມີຄົນນອນເນາະ. ມາເຮັດເປັນຫ້ອງຄົວແທນໃນນີ້. ແມ່ນ. ໂອ້ ເສື້ອເພິ່ນງາມເດ້ ແຕ່ບໍ່ຮູ້ເສື້ອໃຜ. ເສື້ອເຂົາຕາກ. ເສື້ອໃຜນະ? ເສື້ອນ້ອງມຸ້ຍ. ເສື້ອນ້ອງມຸ້ຍ. ນ້ອງຕຸ້ຍມີເສື້ອບໍ່? ເສື້ອຂ້ອຍຢູ່ ບໍ່? ບ່ອນນີ້ນະບໍ່ມີຄົນນອນເນາະ. ແມ່ນ. ອັນນີ້ຄືບໍ່ຂຶ້ນໄປເທິງອັນນີ້? ແມ່ນ. ຂອງໃຜອັນນີ້? ຂອງອ້າຍຕົ້ນ. ໂອ້ ຂອງອ້າຍຕົ້ນພີ່ນ້ອງ ກໍນຶກວ່າຂອງນ້ອງເພິ່ນເນາະ. ອັນນີ້ຫັ້ນໄດ້ມາແຕ່ໃສອັນນີ້? ຢາກຖາມອັນນັ້ນ ຜ້າແຖບນີ້ນະ. ເດ້ ແຖບຂອງ ແຖບ ຜ້າແຖບອ້າຍຕົ້ນ. ແມ່ນແທ້ພີ່ນ້ອງ ສັນນິຖານຖືກຕ້ອງເລີຍ. ປັບໝາກສິບເລີຍພີ່ນ້ອງ ຂອງອ້າຍຕົ້ນ. ປັບອີ່ຫຍັງເກາະ? ປັບໝາກຊາວ. ປັບໝາກຊາວ ຂອງອ້າຍຕົ້ນເນາະ. ອັນຖາມແດ່ ໄປບ້ານອ້າຍແກ້ວນີ້ ເອີຍ ໄປບ້ານສະໜູນໄຊນີ້ ໄປເຮັດອີ່ຫຍັງ ຈຸດປະສົງຫັ້ນ? ໄປຍໍເຂົ້າພໍ່. ໄປຍໍເຂົ້າພໍ່. ແມ່ນ. ແລ້ວຈັ່ງວ່າໄປຍໍເຂົ້າ ໄປຍໍແບບໃດ? ບໍ່ຮູ້ເລີຍ ຂ້ອຍກໍບໍ່ເຄີຍເຮັດ. ແຕ່ຮູ້ແຕ່ວ່າໄປຍໍເຂົ້າ. ເຂົ້າເພິ່ນຫັ້ນເປັນເຂົ້າໃໝ່ ຫຼືເຂົ້າເກົ່າ ຫຼືເຂົ້າແບບໃດ? ບໍ່ຮູ້. ບໍ່ຮູ້. ເຈົ້າ. ແຕ່ວ່າຕາມທີ່ໄດ້ຍິນນີ້ ຄຳວ່າຍໍເຂົ້ານີ້ໜ້າຈະເປັນອັນເຂົ້າໃໝ່ທີ່ຊິເອົາຂຶ້ນເລົ້າ ຫຼືວ່າໄປຜູກແຂນເຂົ້າຊີ້ບໍ່? ຢ້ານວ່າເອົາເຂົ້າຂຶ້ນເລົ້າແລ້ວກໍໄປຍໍເຂົ້າ. ບໍ່ຮູ້. ບໍ່ຮູ້ ນ້ອງຕຸ້ຍເພິ່ນບໍ່ຮູ້ເນາະ. ຕອນນີ້ບ່າວສັນຍາເພິ່ນກະພຸ້ນແຫຼະພີ່ນ້ອງ ຢູ່ເຮືອນຂອງອ້າຍຕົ້ນເນາະ. ຈັ່ງໃດກະເດີນທາງປອດໄພເດີນ້ອງຕຸ້ຍເນາະ. ເຮົາກະຊິພຸ້ນແຫຼະ ຍ່າງໄປຫາບ່າວສັນຍາຖິ່ນເມືອງຊົນ ແລ້ວກະໄປອັບເດດເຮືອນອ້າຍຕົ້ນຕໍ່ເນາະພີ່ນ້ອງເນາະ. ໄປ. ຫຼັງຈາກເຮົາລົງມາຕັ້ງແຕ່ເຮືອນເກົ່າຂອງນ້ອງຕຸ້ຍເນາະພີ່ນ້ອງເນາະ ກະຄືເຮົາຊິພາພີ່ນ້ອງມາເບິ່ງເຮືອນຂອງອ້າຍຕົ້ນເນາະ ກະຄືອັບເດດໃຫ້ລວມໄປເລີຍພີ່ນ້ອງເນາະ. ກະຄືເຮືອນອ້າຍຕົ້ນຊິປະມານນີ້ເດີພີ່ນ້ອງເນາະ. ກະຄືວ່າອ້າຍຕົ້ນນີ້ເພິ່ນໄດ້ມ້າງຝາແຖບ ແລ້ວກະເພິ່ນເສີມເຮືອນເພິ່ນ ແລ້ວກະຝາແຖບເພິ່ນກະໄດ້ອັນໄປອັນເສີມເຮືອນເກົ່າຂອງນ້ອງຕຸ້ຍເນາະ. ເຮືອນເກົ່າຂອງນ້ອງຕຸ້ຍກະຄືຮື້ແພຍາງອອກເດ້ພີ່ນ້ອງເນາະ ເພິ່ນຮື້ແພຍາງອອກ ແລ້ວກະເພິ່ນເອົາຝາແຖບເກົ່າຂອງອ້າຍຕົ້ນນີ້ ໄປອັນແອ້ມແທນເນາະ ເພິ່ນເຮັດເປັນເຮືອນຄົວເນາະ. ຕອນນີ້ນ້ອງຕຸ້ຍເພິ່ນກະໄດ້ເດີນທາງກ່ອນແລ້ວພີ່ນ້ອງ ເພາະວ່າເພິ່ນຂີ່ລົດໄຖເນາະ. ພຸ້ນແຫຼະ ເຮົາກະຊິໄດ້ເຂົ້າໄປເມືອບ້ານແມ່ຕາໂງບເນາະ ຊິເຂົ້າໄປພັກຜ່ອນຢູ່ຫັ້ນຈັກໜ່ອຍ ແລ້ວກະຊິໄດ້ເດີນທາງຕໍ່ເນາະ. ກະຄືເຮົາຊິພາພີ່ນ້ອງມາເບິ່ງເຮືອນອ້າຍຕົ້ນເລັກນ້ອຍເນາະພີ່ນ້ອງ. ກະຄືອ້າຍຕົ້ນເພິ່ນໄດ້ຍ້າຍໄປນອນຢູ່ເຮືອນຂອງນ້ອງຕຸ້ຍເນາະ ເພາະວ່າຕອນນີ້ອັນເພິ່ນມ້າງອອກໝົດແລ້ວພີ່ນ້ອງເນາະ ເສີມແບບແຂງແຮງກວ່າເກົ່າ. ອັນນີ້ຄືເຮືອນຂອງອ້າຍຕົ້ນເນາະພີ່ນ້ອງເນາະ. ເສົາເພິ່ນກະເສີມເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ມື້ນີ້ກະເອົາປູນມາສົ່ງເພິ່ນແດ່ ແລ້ວກະສັງກະສີ 40 ແຜ່ນເນາະ ທາງງານບ່າວສັນຍາເພິ່ນມາຊວນເພິ່ນ. ນີ້ສາກະຢູ່ເທິງ ນີ້ພີ່ນ້ອງ. ໂອ້ ກະດີໃຈນຳອ້າຍເພິ່ນເນາະພີ່ນ້ອງເນາະ. ແລ້ວກະຂໍຂອບໃຈເອື້ອຍອັນຢູ່ USA ເນາະ ທີ່ ຊ່ອຍເຫຼືອອ້າຍຕົ້ນເນາະ ກໍເພິ່ນລຳບາກພີ່ນ້ອງເອີຍ. ເຕົາເພິ່ນກະຍົກເລີກເປັນທີ່ຮຽບຮ້ອຍພຸ້ນ ໝຸ່ນໝົດແລ້ວພີ່ນ້ອງ. ເຕົາກະຄືຝົນຕົກເນາະ ແລ້ວກະໄຟຢາງກັງກະບໍ່ມີເນາະ ກະເລີຍອັນ ຝົນນະຮ່ຳໃສ່ກະເລີຍສະຫຼັບພີ່ນ້ອງ. ໂອ້ ອັນນີ້ເຮືອນອ້າຍຕົ້ນພີ່ນ້ອງ. ເຮົາກະຊິໄດ້ອັນເດີນທາງໄປພຸ້ນຕໍ່ເນາະພີ່ນ້ອງ ເຮືອນຂອງແມ່ຕາໂງບ ຫຼືວ່າແມ່ແສງເນາະພີ່ນ້ອງເນາະ. ກະຄືເຮົາຊິອັນມາໃຫ້ພີ່ນ້ອງເບິ່ງສ່ຳນີ້ສາກ່ອນເນາະ. ພຸ້ນແຫຼະ ເຮົາໄປພໍ້ກັນໃໝ່ອັນຢູ່ເຮືອນຂອງແມ່ຕາໂງບເນາະພີ່ນ້ອງ. ເຮົາຊິໄປກິນເຂົ້າກິນນ້ຳຢູ່ພຸ້ນ ແລ້ວກະຊິພານ້ອງໆຂຶ້ນໄປບ້ານສະໜູນເນາະ ຫຼືວ່າໜ້າຈະເປັນບ້ານຂອງລຸງໂຈ້ຍຫັ້ນແຫຼະພີ່ນ້ອງເນາະ ບ້ານສະໜູນ. ທຸກຄົນເນາະ ຈັ່ງໃດກໍສູ້ໆໄປ ຕົ້ນຍັງອີກບໍ່ດົນກໍອາດຈະແລ້ວເນາະ. ເປັນໃດ ດີໃຈບໍ່ເອື້ອຍ? ດີໃຈເນາະ. ດີໃຈ ດີໃຈບໍ່? ອັນ ເປັນໃດ ລູກໆເພິ່ນເນາະ ສົນໃຈ ດີໃຈແບບ ບໍ່ດີໃຈ ເປັນໃດ ດີແລ້ວບໍ່ເປັນໄຂ້ຫະ? ດີແລ້ວ ດີແລ້ວເນາະ. ເອົາ ສະບາຍດີ ສົນໃຈ ສະບາຍດີ ສະບາຍດີ ຢາກລືມ. ເອົາ ທຸກຄົນ ກໍຄືທາງເຮືອນນີ້ກໍເປັນຜູ້ໃຫຍ່ ອັນເຈົ້າຂອງສັດທາກໍຢູ່ USA ທຸກຄົນເອີຍ ທາງເອື້ອຍເພິ່ນ. ຈັ່ງໃດກໍເຮົາກໍຊິໃຫ້ອ້າຍຕົ້ນກັບອັນເມຍເພິ່ນຂອບໃຈເພິ່ນ. ເອົາ ຂອບໃຈເດີອ້າຍຕົ້ນ ຂອບໃຈເດີເອື້ອຍຈາກ USA ຂອບໃຈເດີເອື້ອຍ USA ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບ ປາສະຈາກໄຂ້ເຈັບ. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸ ສາທຸ. ເອົາ ນົບເອກ ເຮົາກໍຊິອວຍພອນໃຫ້ເພິ່ນເນາະ ຢາກໃຫ້ອ້າຍຕົ້ນກັບເອື້ອຍເພິ່ນອວຍພອນ ກໍອວຍພອນບໍ່ເກັ່ງເນາະ ບໍ່ຫຼ້າເນາະ. ໂດຍ ທາງເຮົາກໍຈັ່ງໃດກໍຂໍໂທດຂໍອະໄພນຳເອື້ອຍເພິ່ນເນາະ ເຮົາກໍຊິອວຍໄຊໃຫ້ພອນໃຫ້ເອື້ອຍເພິ່ນ. ສາທຸເດີເອື້ອຍເດີ ຂໍໃຫ້ໂຊກໃຫຍ່ເຂົ້າໂຊກໃຫຍ່ມະຫາສານເດີເອື້ອຍເດີ. ຄັນມີກິດການງານຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີເອື້ອຍເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີເອື້ອຍເດີ. ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວ ສາທຸ. ແລະນີ້ກໍຄືເລື່ອງລາວຂອງເຮືອນນ້ອງຕຸ້ຍເນາະ ເຮືອນໃໝ່ຂອງນ້ອງຕຸ້ຍ ມາອັບເດດຊີວິດຂອງນ້ອງຕຸ້ຍໃນມື້ນີ້ເນາະພີ່ນ້ອງເນາະ. ກໍຄືເຮືອນນັ້ນເກົ່າຂອງເພິ່ນເນາະ ສະຫຼຸບງ່າຍໆກໍຄືເພິ່ນໄດ້ເຮັດເປັນເຮືອນຄົວເນາະພີ່ນ້ອງ. ເຮົາກໍບໍ່ຮູ້ມາກ່ອນວ່າເພິ່ນຊິເຮັດເປັນເຮືອນຄົວເນາະ ອັນນີ້. ແລ້ວກະຜ້າແຖບນີ້ມາຈາກເຮືອນຂອງອ້າຍຕົ້ນເດີພີ່ນ້ອງເນາະ ກໍຄືທີ່ເຮົາພາພີ່ນ້ອງໄປເບິ່ງເຮືອນຂອງອ້າຍຕົ້ນ ໄປອັບເດດເຮືອນຂອງອ້າຍຕົ້ນເມື່ອກີ້ເນາະ ກໍຄືວ່າເພິ່ນມ້າງເນາະ ອ້າຍຕົ້ນເພິ່ນກໍໄດ້ມານອນນີ້ກັບຄອບຄົວເພິ່ນເນາະ ມາອາໄສຢູ່ນີ້ກ່ອນເນາະພີ່ນ້ອງເນາະ. ແລ້ວກະເຮືອນໃໝ່ຂອງນ້ອງຕຸ້ຍນີ້ເດີພີ່ນ້ອງເດີ ກໍຢາກສະຫຼຸບເລັກໆນ້ອຍໆເນາະ ກໍຄືວ່າຮົ່ວ ຫ້ອງສຸດທ້າຍນີ້ຮົ່ວເນາະພີ່ນ້ອງ. ຫ້ອງເພິ່ນຮົ່ວໃດ໋ ຮົ່ວຮູໜຶ່ງເພິ່ນວ່າເນາະ. ກໍຄືຕອນນີ້ນ້ອງເພິ່ນນະຍ່າງກ່ອນແຫຼະເນາະ ຫຼືວ່າຂີ່ລົດໄປກ່ອນຫັ້ນແຫຼະ ແຕ່ວ່າບ່າວຫຼ້ານ້ອຍໃຊ້ຄຳວ່າຍ່າງກ່ອນເນາະ. ແລ້ວກະປະຕູເພິ່ນ ເພິ່ນໄດ້ລັອກແມ່ນເດ້ພີ່ນ້ອງ ແຕ່ໃນອັນທາງເຂົ້າຂອງເພິ່ນນີ້ເນາະ ເພິ່ນຈະບໍ່ໄດ້ເຂົ້າທາງປະຕູພີ່ນ້ອງ ເພິ່ນຈະຂຶ້ນທາງເທິງ ກໍຄືທີ່ອັນເຮົາໃຫ້ເບິ່ງເມື່ອກີ້ຫັ້ນແຫຼະເນາະ ຄືເພິ່ນຂຶ້ນທາງເທິງ ເພື່ອເຂົ້າໄປເປີດປະຕູຫ້ອງທາງໃນເນາະ ກໍຄືເພິ່ນລັອກທາງໃນ ທາງນອກມັນລັອກບໍ່ໄດ້ເນາະພີ່ນ້ອງເນາະ ເພິ່ນກໍເລີຍໄດ້ໄປລັອກທາງໃນເນາະ. ແລະນີ້ກໍຄືເລື່ອງລາວເນາະ ບົດສະຫຼຸບເຮືອນຫຼັງໃໝ່ຂອງນ້ອງຕຸ້ຍ ຫຼັງຂຶ້ນເຮືອນໃໝ່ຂອງເພິ່ນກໍວ່າແມ່ນເນາະພີ່ນ້ອງເນາະ. ຈັ່ງໃດກໍຝາກທຸກຄົນໄປຕິດຕາມຄລິບໜ້າເນາະ ແລ້ວກະຄລິບນີ້ເນາະ ເຮົາກໍຊິຈົບຄລິບພຽງເທົ່ານີ້ ແລ້ວກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ.